ປີໃໝ່ໆໂລດນີ້ ຕັດອອກມາຈາກຕົ້ນໃໝ່ໆໂລດນີ້. ນີ້ວ່າປີໃໝ່ ນີ້ວ່າປີໃໝ່. ກໍນີ້ແຫຼະປີໃໝ່ລູກນີ້ ປີໃໝ່ໆນີ້ ກ້ວຍກໍໃໝ່ໆນີ້ ຕັດອອກມາຈາກຕົ້ນນີ້ ຄັນບໍ່ໃໝ່ຊິວ່າຈັ່ງໃດ? ມັນບໍ່ໄດ້ເກົ່າໄດ໋ນີ້ ຕັດອອກມາໃໝ່ໆແຕ່ຕົ້ນ. ພໍ່ປັນຍາອ່ອນ. ພໍ່ ລູກຖາມແດ່ ພວກລູກສອງຄົນຫັ້ນນະ ເວົ້າໄທວຽງ ເປັນຫຍັງພໍ່ຄືເວົ້າໄທໃຕ້? ແມ່ນ ພໍ່ຄືເວົ້າໄທໃຕ້? ຂອງພໍ່ເປັນໄທປາກເຊ ພໍ່ກໍເວົ້າທາງໃຕ້ລູກ. ກໍແມ່ນຢູ່ ເປັນຫຍັງລູກຄືເວົ້າໄທວຽງ? ຂອງແມ່ເຈົ້າເປັນໄທຫຼວງພະບາງ ພໍ່ໄທປາກເຊ ລູກອອກມາກໍໄດ້ເວົ້າໄທວຽງ. ສະຫຼຸບເຮົາກໍເປັນລູກຂອງພໍ່ຢູ່ຫວາ? ຫັ້ນແຫຼະ. ພໍ່ ລູກມີແນວຊິເວົ້າກັບພໍ່. ເວົ້າຫຍັງລູກ? ຂໍເງິນແດ່ພໍ່. ແມ່ນ ຂໍເງິນແດ່ພໍ່. ສຳມາຊິພາກັນມາຂໍເງິນຂໍຄຳແຕ່ເຊົ້າແທ້ລູກ? ກໍມີແນວຢາກໄດ້ຈຶ່ງຂໍ. ຢາກໄດ້ອີສັງດຽວນີ້? ລູກຢາກໄດ້ເງິນໄປຫຼິ້ນປີໃໝ່. ແມ່ນ ລູກຢາກໄປຫຼິ້ນປີໃໝ່. ໂອ້ຍ ຄັນຢາກຫຼິ້ນປີໃໝ່ຊິຫາໃຊ້ເງິນໃຊ້ຄຳອີສັງລູກ? ພໍ່ກໍຊ່າງເວົ້າ ບໍ່ມີເງິນຊິຫຼິ້ນປີໃໝ່ໄດ້ຊັ້ນບໍ? ແມ່ນ. ເປັນຫຍັງຊິບໍ່ໄດ້ລູກ? ຄັນຢາກຫຼິ້ນປີໃໝ່ ບໍ່ຈຳເປັນຕ້ອງໃຊ້ເງິນດອກ. ຖ້າຢູ່ນີ້ ນັ່ງຖ້າຢູ່ນີ້. ຫຶ ພໍ່ຊິເຮັດຫຍັງເດ? ຊິຍາກອີສັງກະລາ ຢາກຫຼິ້ນປີໃໝ່ຊື່ໆ. ນີ້ມັນຊິຍາກອີສັງ ຄັນຢາກຫຼິ້ນປີໃໝ່. ນີ້ເຫັນບໍ່ລູກນີ້ ຢາກຫຼິ້ນປີໃໝ່ມັນຊິຍາກອີສັງ. ນີ້ ປີໃໝ່ໆໂລດນີ້ ຕັດອອກມາຈາກຕົ້ນໃໝ່ໆໂລດນີ້. ນີ້ວ່າປີໃໝ່ ນີ້ວ່າປີໃໝ່. ກໍນີ້ແຫຼະປີໃໝ່ລູກນີ້ ປີໃໝ່ໆນີ້ ກ້ວຍກໍໃໝ່ໆນີ້ ຕັດອອກມາຈາກຕົ້ນນີ້ ຄັນບໍ່ໃໝ່ຊິວ່າຈັ່ງໃດ? ມັນບໍ່ໄດ້ເກົ່າໄດ໋ນີ້ ຕັດອອກມາໃໝ່ໆແຕ່ຕົ້ນ. ພໍ່ປັນຍາອ່ອນ. ພໍ່ ລູກຖາມແດ່ ພວກລູກສອງຄົນຫັ້ນນະ ເວົ້າໄທວຽງ ເປັນຫຍັງພໍ່ຄືເວົ້າໄທໃຕ້? ແມ່ນ ພໍ່ຄືເວົ້າໄທໃຕ້? ຂອງພໍ່ເປັນໄທປາກເຊ ພໍ່ກໍເວົ້າທາງໃຕ້ລູກ. ກໍແມ່ນຢູ່ ເປັນຫຍັງລູກຄືເວົ້າໄທວຽງ? ຂອງແມ່ເຈົ້າເປັນໄທຫຼວງພະບາງ ພໍ່ໄທປາກເຊ ລູກອອກມາກໍໄດ້ເວົ້າໄທວຽງ. ສະຫຼຸບເຮົາກໍເປັນລູກຂອງພໍ່ຢູ່ຫວາ? ຫັ້ນແຫຼະ. ນີ້ ຫຼັງນີ້ນີ້ ເຮັດແລ້ວໃໝ່ໆນີ້ ແຕ່ວ່າຍັງບໍ່ທັນມີໃຜຖາມຊ້ຳນີ້. ລູກວ່າມັນກໍງາມຢູ່ບໍ່ ເຮືອນໂຕນີ້? ງາມ. ພໍ່ກໍວ່າຢູ່ ມັນກໍງາມແດ່ເນາະນີ້ ເຫັນບໍ່ພຸ້ນ? ແຕ່ວ່າພໍ່ຊິອອກໄປວຽກເດີ ມີແຕ່ວ່າລູກສອງຄົນຫັ້ນເບິ່ງເຮືອນເດີ ຢ້ານຄົນມາຖາມຊື້ ຍິນບໍ່? ໂດຍ. ຢ່າພາກັນໄປຫຼິ້ນທົ່ວທີບໃດ໋. ເອື້ອຍ ພານ້ອງໄປຂີ່ລົດຖີບແດ່. ໄປຈັ່ງໃດ? ພໍ່ໃຫ້ເຝົ້າເຮືອນ. ຊິເຝົ້າອີ່ຫຍັງ? ເຮືອນກໍຕັ້ງຢູ່ນີ້ ບໍ່ມີໃຜເອົາໄປໄດ້ດອກ. ກໍບໍ່ມີໃຜເອົາໄປດອກ ຕັ້ງແຕ່ພໍ່ໃຫ້ເຝົ້າ ຢ້ານມີຄົນມາຖາມຊື້. ເຮີ້ຍ ເຊັງເລີຍ. ນາງ ພໍ່ເຈົ້າຢູ່ເຮືອນບໍ່? ບໍ່ ພໍ່ບໍ່ຢູ່. ຈັ່ງໃດນໍບາດນີ້? ພໍ່ລຸງມີວຽກຫວາ? ໂອ້ຍ ວ່າຊິມາຖາມຊື້ເຮືອນນີ້ແຫຼະ. ຮະ? ມາຖາມຊື້ເຮືອນ? ມີແຕ່ວ່າລູກສອງຄົນຫັ້ນເບິ່ງເຮືອນເດີ ຢ້ານຄົນມາຖາມຊື້ ຍິນບໍ່? ບໍ່ໄດ້ ບໍ່ໄດ້ ຄັນຊິມາຖາມຊື້ເຮືອນນະ ໜີໂລດ. ແມ່ນ ຖ້າມາຖາມຊື້ເຮືອນ ໜີໂລດ. ເອົ້າ ເປັນຫຍັງ ບໍ່ຂາຍບໍ່? ກໍຍັງວ່າໜີ. ແມ່ນ ໜີໂລດ. ໂອ້ ຢາກຊື້ກໍບໍ່ຂາຍໃຫ້ເນາະ. ນາງ ພໍ່ເຈົ້າເດ? ພໍ່ບໍ່ຢູ່. ມີວຽກກັບເພິ່ນຫວາ? ເອີ ກະມີວຽກໜ້ອຍໜຶ່ງ ວ່າຊິມາຖາມຊື້ເຮືອນເພິ່ນນີ້ແຫຼະ. ເອົາອີກລະ ມາຖາມຊື້ເຮືອນອີກລະ. ຫັ້ນແຫຼະ ໜີ ບໍ່ຂາຍ. ແມ່ນ ໜີ ບໍ່ຂາຍ. ເອົ້າ ຄືວ່າແນວນັ້ນ? ແນວພໍ່ບອກວ່າຢ້ານຄົນມາຖາມຊື້ເນາະ. ພີ່ນ້ອງ ພໍ່ມາແລ້ວ. ຈັ່ງໃດລູກ ມີຄົນມາຖາມຊື້ເຮືອນຢູ່ບໍ່ລູກ? ມີ. ມີ. ດີແລ້ວ. ເພິ່ນວ່າຈັ່ງໃດລູກ ເພິ່ນຊື້ຢູ່ບໍ່? ບໍ່ ລູກໄລ່ເພິ່ນໜີ. ແມ່ນ ລູກໄລ່ເພິ່ນໜີ. ອ້າວ ພວກລູກຄືໄລ່ເພິ່ນໜີ? ແນວພໍ່ບອກວ່າຢ້ານຄົນມາຖາມຊື້ ສະແດງວ່າພໍ່ບໍ່ຢາກຂາຍ. ແມ່ນ. ໂອ້ຍ ລູກ ມັນບໍ່ແມ່ນແນວນັ້ນ. ທີ່ພໍ່ວ່າຢ້ານຄົນມາຖາມຊື້ ກໍຍ້ອນວ່າພໍ່ຢາກໃຫ້ລູກເຝົ້າເຮືອນ ວ່າຫາກມີຄົນມາຖາມຊື້ ພໍໄດ້ຈ່າວຂາຍໃຫ້ເຂົາ. ແນວພໍ່ບອກບໍ່ແຈ້ງ. ແມ່ນ. ໂອ້ຍ ພວກລູກກໍໄດ້ເນາະ.